ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາເດີ. ຕອນນີ້ນ້ອງເຕງຢູ່ທີ່ສວນຢາງ ຢູ່ທີ່ບ້ານເກີດເມືອງນອນ ໄມ້ຫອມເຊົານະຄະ ໂພນມ່ວງເດີເຈົ້າ ແຂວງໄຊສົມບູນນະຄະທຸກຄົນ. ແຕ່ກ່ອນເຄີຍເປັນໜຶ່ງໃນນະຄອນຫຼວງວຽງຈັນ ແຕ່ວ່າໃນປັດຈຸບັນນະ ແຍກອອກເປັນອີກແຂວງໃໝ່ ກໍຄືແຂວງ ໄຊສົມບູນ ນັ້ນແຫຼະ. ມື້ນີ້ຄືບັນຍາກາດຢູ່ໄຮ່ຢູ່ນາຢູ່ສວນ ຕອນນີ້ຊ່ວງເວລາປະມານ 10 ໂມງ 11 ໂມງເນາະ. ແມ່ນ ດຽວຈັກໜ້ອຍເຮົາກໍຊິພາກັນຂຶ້ນໄປເຮັດກິນ ກິນເຂົ້າຢູ່ສວນຢາງ. ໃຜຕິດຕາມຢາກໄປເບິ່ງ ຕ້ອງໄປເບິ່ງຊ່ອງມີນາສາວຫຼວງພະບາງໃນຢູທູບ ແລະ ຕຸກຕາສາວລາວເຮືອນໄທນຳເດີ. ຖ້າໄປກົດຕິດຕາມນຳ ແລ້ວທຸກຄົນຈະໄດ້ເຫັນວິຖີຊີວິດທີ່ແບບບ້ານໆ. ຖ້າທຸກຄົນຕິດຕາມຊ່ອງເອື້ອຍມີນາ ທຸກຄົນຈະໄດ້ເຫັນວ່າຄອບຄົວຂອງນ້ອງຕຸກຕານັ້ນເປັນຢູ່ຈັ່ງໃດ ເພື່ອແບບວ່າລູກເຂີຍເບາະ ຊິມາຈີບເຂົ້າຫາທາງແມ່ຍ່າເບາະ ຊີ້ນະ ເຂົ້າຫາທາງແມ່ເບາະ ໂຄດມັນນາເລີຍຕອນນີ້. ຫຼືວ່າຖ້າຫາກວ່າໃຜຢາກເຫັນຊີວິດຂອງນ້ອງຕຸກຕາ ກໍຕິດຕາມຊ່ອງນ້ອງຕຸກຕາໄດ້ເດີ. ແລະ ຕິດຕາມໄວ້ໂລດທຸກຄົນ ຕິດຕາມບໍ່ເສຍຫາຍນະ ບໍ່ເປັນຫຍັງ ບໍ່ເປືອງເງິນ ບໍ່ເປືອງຄຳ. ອັນນີ້ດ້ານຫຼັງອ້ອມຮອບດ້ວຍພູເຂົາ ເຫັນບໍ່? ເຂົາເຈົ້າໄປເຮັດໄຮ່ຢູ່ເທິງພູພຸ້ນນະ ພຸ້ນແຫຼະ ເຂົາໄປເຮັດຢູ່ສູງໆ. ຈິນເຄີຍຄິດຈິນຕະນາການວ່າເຂົາເຈົ້າຊັກເຂົ້າໄຮ່ຈັ່ງໃດບໍ່? ເຮົາຄິດວ່າຜູ້ໃຊ້ຄືຊິຕີລັງກາເລີຍ. ຜູ້ຊັກກໍຊັກ ຜູ້ໃຊ້ກໍໂຍນ. ເຂົາເຈົ້າຕ້ອງຊັກຂຶ້ນກໍ ເຈົ້າໃສ່ຂຶ້ນກໍ ນີ້ກໍທັນສະໄໝແລ້ວ ມີນາກໍມີສວນສ່ຳນີ້ ສວນນ້ອຍໆ ແລ້ວເຂົາລະຈອກໃສ່ໃຜໃສ່ມັນ ຈອກໃສ່ໃຜໃສ່ມັນ ຈອກ ຈອກໄປເລີຍບໍ່? ໂອ້ ຄັກດີເນາະ ນາໃຜນາມັນເລີຍ. ເຮົາກໍຢາກເຫັນວິຖີຊີວິດແບບຕອນທີ່ເຂົາເຈົ້າຊັກເຂົ້າເຮັດຫຍັງ ວ່າມັນເປັນຈັ່ງໃດເດ້. ແຕ່ວ່າມັນຢູ່ສູງແຮງນະ. ຝັ່ງນີ້ເອີ້ນວ່າພູຫຍັງເກາະ? ພູຍົມ ພູຍົມ ພູຍົມ. ຝັ່ງພຸ້ນເອີ້ນວ່າ ອີກຝັ່ງພຸ້ນເອີ້ນພູຫຍັງ? ພູເຂົາ ພູ ມື້ນີ້ເຮົາມາສວນຢາງເນາະທຸກຄົນເນາະ ເຮົາກໍມາຢອດຢາງ ມາເຮັດອີ່ຫຍັງຫຼາຍໆຢ່າງ ມາປູກແຂ້ງປູກຂານີ້ ເອົາຕຸກເຮັດເບິດເລີຍນີ້ທຸກຄົນ ເອົາຕຸກເຮັດເບິດເລີຍເດີແມ່ເນາະ. ອີແມ່ກຳລັງເຮັດຢູ່ພຸ້ນເດ້ ອີແມ່ຢູ່ພຸ້ນເດ້. ລູກເຕົ້າຟ້າກັນມືດ ລູກສາວກັບລູກເຂີຍນີ້ເຮັດວຽກໜັກກໍ ແມ່ລະນັ່ງຢູ່ຊື່ໆ ນັ່ງເມົາຊື່ ໆ ພັກຜ່ອນຈົນເມື່ອຍເນາະ. ເອົາແບ່ງແລ້ວ ແບ່ງໄວ້ແລ້ວ ແບ່ງຫຍັງ? ຂ່າ ເອົາຂ່າກະມີແຕ່ຂ່າແກງຫັ້ນຕົວະ ອັນຫົວເພິ່ນເອົາໄວ້ ຫົວມີອັນໜຶ່ງ ມີກ່ອງອັນໜຶ່ງຫັ້ນນະ ແກ່ບໍ່ແກ່ ແກ່ບໍ່ແກ່ ເອົາແບ່ງ ແບ່ງເອົາອ່ອນ ເບິ່ງເດີ ມານີ້ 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 ຕົວນັ້ນແຫຼະ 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 ເຂົາບໍ່ໄປຂຸດເອົາໃໝ່. ນີ້ແຫຼະທຸກຄົນ ອັນນີ້ເປັນຂ່າທີ່ເຮົາຈະໄວ້ກິນນະ ເອົາແບ່ງມາປູກແດ່. ອ້າຍກຳລັງຕັດຫຍ້າ ສ່ວນຫຼາຍຢາກກິນຫຍັງກໍປູກເອົາເນາະ ຢູ່ນີ້ເນາະ. ແມ່ນ ຢາກກິນຫຍັງກໍປູກເອົາຊີ້ນະ ຢາກໄດ້ແຟນກໍຫາເອົາ ແມ່ນເນາະ. ອີແມ່ບອກວ່າ ຄືວ່າບໍ່ມີຜູ້ເອົາມຶງຫັ້ນແຫຼະ ຄືວ່າມຶງບໍ່ຕ້ອງແບບປະກາດຫາກໍໄດ້ຊີ້ນະ. ແຮງຢາກໄດ້ຄ່າດອງ ອີແມ່ວ່າແຮງຢາກໄດ້ຄ່າດອງ. ແມ່ນຄົນ ເພາະວ່າຊ່ວງນີ້ຄຳແພງ ຄຳແພງ ເພາະວ່າຢາກໄດ້ຄ່າດອງ ຢາກຄຳແພງ ວ່າຊັ້ນຕາຫົວ.